ແຊບຄັກມື້ນີ້ນະ. ນີ້ລາບ ລາບກໍເປັນຕາແຊບດີພີ່ນ້ອງເອີຍ. ມາເດີ ມາເດີ. ພີ່ນ້ອງ ມື້ນີ້ມາເບິ່ງພຸ້ນ ງົວນ້ອຍເດ້ນີ້ນະ. ຊີມລາບ ສູດດັ້ງເດີມ.